ດີ FC ທຸກຜູ້ທຸກຄົນ, ມື້ນີ້ບ່າວນ້ອຍກໍຈະພາທ່ານມາເບິ່ງອີກໜຶ່ງໂຄງການທີ່ຢູ່ແຄມຝັ່ງຂອງເນາະ ຢູ່ຫາດຊາຍດອນຈັນ ຊຶ່ງເປັນໂຄງການທີ່ສ້າງຂຶ້ນໃໝ່ ກຳລັງໄດ້ຮັບການພັດທະນາ ແລະ ຄາດວ່າໃນມໍ່ໆ ໃນໄວໆນີ້ ໂຄງການນີ້ກໍຈະເປີດເນາະ ຊຶ່ງມີຫຼາຍສິ່ງຫຼາຍຢ່າງທີ່ວ່າຄົງຄວາມທັນສະໄໝ ເພື່ອຮອງຮັບການທ່ອງທ່ຽວ ຫຼືວ່າແຂກທ່ອງທ່ຽວທີ່ມາທ່ຽວໃນບໍລິເວນເສັ້ນທາງແຄມຂອງ. ໂຄງການນີ້ກໍຢູ່ສວນດອນຈັນເນາະ ຊຶ່ງເປັນໂຄງການໜຶ່ງທີ່ວ່າມີຄວາມທັນສະໄໝ ແລ້ວກະເປັນສູນການຄ້າ ແລ້ວກະເປັນແຫຼ່ງທ່ອງທ່ຽວ ເປັນຮ້ານອາຫານຕ່າງໆ ທີ່ວ່າເໝາະສົມໃນແລນມາກທີ່ດີເນາະ. ເອົາເປັນວ່າເຮົາໄປເບິ່ງພາບບັນຍາກາດ ຫຼືວ່າໄປຮູ້ເຖິງລາຍລະອຽດກ່ຽວກັບໂຄງການນີ້. ໂຄງການສວນດອນຈັນ ຈຸດໝາຍປາຍທາງໃໝ່ແຄມຂອງທີ່ມີຄວາມທັນສະໄໝໃນນະຄອນຫຼວງວຽງຈັນ, ກຽມມີສະຖານທີ່ພັກຜ່ອນ ແລະ ແຫຼ່ງທ່ອງທ່ຽວແຫ່ງໃໝ່ ຫຼັງຈາກໂຄງການພັດທະນາສວນດອນຈັນໄດ້ດຳເນີນການກໍ່ສ້າງຢ່າງເປັນຮູບປະທຳ. ໂຄງການດັ່ງກ່າວຖືກອອກແບບມາໃຫ້ມີພື້ນທີ່ທີ່ມີຄວາມທັນສະໄໝ ສອງຊັ້ນ ຕັ້ງຢູ່ແຄມຝັ່ງແມ່ນ້ຳຂອງ. ຈຸດເດັ່ນ ແລະ ເປົ້າໝາຍຂອງໂຄງການ, ພື້ນທີ່ອະເນກປະສົງ. ໂຄງການນີ້ມີເປົ້າໝາຍໃຫ້ເປັນສູນລວມຂອງກິດຈະກຳ, ສວນສາທາລະນະ ແລະ ສະຖານທີ່ອອກກຳລັງກາຍທີ່ມີຄວາມສວຍງາມ. ການບໍລິການທີ່ຄົບວົງຈອນ, ພື້ນທີ່ມີຄວາມສະດວກສະບາຍ ດ້ວຍບ່ອນຈອດລົດ, ພ້ອມທັງເປັນສະຖານທີ່ສົ່ງເສີມການຄ້າ, ການວາງສະແດງຜະລິດຕະພັນທັງພາຍໃນ ແລະ ຕ່າງປະເທດ. ການພັດທະນາເສດຖະກິດ, ໂຄງການດັ່ງກ່າວມີເປົ້າໝາຍສະໜັບສະໜູນເສດຖະກິດໃນທ້ອງຖິ່ນ ແລະ SME, ສ້າງໂອກາດໃນການຈັດງານ, ສ້າງງານ ແລະ ປະກອບສ່ວນໃນການຂະຫຍາຍຕົວທາງດ້ານເສດຖະກິດຂອງນະຄອນຫຼວງວຽງຈັນຢ່າງຍືນຍົງ. ໂຄງການພັດທະນາສວນດອນຈັນ ຄືໝາກຫົວໃຈຫຼັກຂອງການທ່ອງທ່ຽວ ແລະ ພັກຜ່ອນແຄມຂອງຢູ່ໃນນະຄອນຫຼວງວຽງຈັນ. ກຳລັງກ້າວເຂົ້າສູ່ຍຸກໃໝ່ແຫ່ງການພັດທະນາພື້ນທີ່ສວນສາທາລະນະແຄມຂອງ ດ້ວຍຄວາມຄືບໜ້າຢ່າງຕັ້ງໜ້າຂອງໂຄງການ. ໂຄງການສວນດອນຈັນກຳລັງກາຍເປັນຈຸດໝາຍທີ່ໄດ້ຮັບຄວາມສົນໃຈຂອງນັກລົງທຶນ ແລະ ປະຊາຊົນໃນນະຄອນຫຼວງວຽງຈັນ. ຄວາມຄືບໜ້າຂອງໂຄງການໃນປັດຈຸບັນ. ປັດຈຸບັນໂຄງການສວນດອນຈັນກຳລັງຢູ່ໃນໄລຍະການກໍ່ສ້າງທີ່ເປັນຮູບປະທຳ, ຮູບຮ່າງຢ່າງຈະແຈ້ງ. ໂຄງການສ້າງພື້ນຖານທີ່ມີອະເນກປະສົງສອງຊັ້ນ ທີ່ອອກແບບມາດ້ວຍຄວາມທັນສະໄໝ ກຳລັງຖືກປະກອບສ້າງຢ່າງໜ້າປະທັບໃຈ. ວຽກງານປັບປຸງພື້ນທີ່ ແລະ ການວາງພື້ນຖານໂຄງລ່າງທາງຍ່າງ, ພື້ນທີ່ສີຂຽວ ກຳລັງດຳເນີນໄປຕາມແຜນການ, ໂດຍເນັ້ນໃສ່ຄວາມປອດໄພ ແລະ ຄວາມສະອາດງາມຕາ. ການປະສານງານທີ່ຮອບຄອບ, ຄວາມງາມທີ່ປະສານກັບທຳມະຊາດແຄມຂອງຢ່າງກົມກືນ. ທີມງານວິສະວະກອນ ແລະ ກຳມະກອນກຳລັງເລັ່ງມືເພື່ອໃຫ້ໂຄງການສຳເລັດຕາມກຳນົດເວລາ. ເມື່ອໂຄງການສ້າງສຳເລັດສົມບູນແລ້ວ, ສວນດອນຈັນຈະມີທ່າແຮງທີ່ກາຍເປັນແລນມາກແຫ່ງໃໝ່ໃນນະຄອນຫຼວງວຽງຈັນ ທີ່ມີຄວາມຄຶກຄື້ນ, ມີຄວາມໜ້າສົນໃຈ ແລະ ໜ້າທ່ຽວຊົມ. ຍ້ອນທຳເລຍຸດທະສາດ ດ້ວຍຕຳແໜ່ງທີ່ຕັ້ງຢູ່ໃຈກາງນະຄອນຫຼວງວຽງຈັນ ຕິດກັບແມ່ນ້ຳຂອງ, ເປັນສະຖານທີ່ທີ່ມີວິວທິວທັດສວຍງາມໃນຍາມແລງ, ເຮັດໃຫ້ການເດີນທາງມີຄວາມສະດວກສະບາຍ. ມັນຈະກາຍເປັນຈຸດເຊື່ອມຕໍ່ລະຫວ່າງເຂດຕົວເມືອງເກົ່າ ແລະ ພື້ນທີ່ເສດຖະກິດໃໝ່, ເຮັດໃຫ້ມີປະລິມານຜູ້ຄົນມາທ່ອງທ່ຽວຕະຫຼອດ. ທັດສະນີຍະພາບແຄມຂອງຖືວ່າເປັນຈຸດສຳຄັນໃນການດຶງດູດການທ່ອງທ່ຽວ. ຈະມີໂຄງການໃດທີ່ສາມາດມອບປະສົບການການເບິ່ງຕາເວັນຕົກດິນທີ່ສວຍງາມທີ່ສຸດໃນນະຄອນຫຼວງວຽງຈັນເທົ່າກັບຈຸດນີ້? ການອອກແບບສອງຊັ້ນຊ່ວຍໃຫ້ຜູ້ມາໃຊ້ບໍລິການສາມາດຊົມວິວແມ່ນ້ຳຂອງໄດ້ໃນມຸມມອງທີ່ກວ້າງ, ເປັນສະຖານທີ່ເໝາະສົມສຳລັບການຖ່າຍຮູບ ແລະ ພັກຜ່ອນຢ່ອນໃຈ. ສະຖານທີ່ມີຄວາມທັນສະໄໝ ແລະ ຄົບວົງຈອນ, ບໍ່ພຽງແຕ່ເປັນສ່ວນໜຶ່ງ ແຕ່ຍັງເປັນສູນລວມຂອງການບໍລິການ, ການມີພື້ນທີ່ວາງສະແດງສິນຄ້າ, ຮ້ານຄ້າ SME ແລະ ສະຖານທີ່ອອກກຳລັງກາຍທີ່ດຶງດູດກຸ່ມຄົນຕ່າງໆຫຼາກຫຼາຍ, ບໍ່ວ່າຈະເປັນໄວໜຸ່ມ, ໄວຄອບຄົວ, ຄົນຮັກສຸຂະພາບ ແລະ ນັກທ່ອງທ່ຽວຕ່າງປະເທດ ໃຫ້ມາໃຊ້ເວລາຢູ່ທີ່ນີ້ ແທນທີ່ຈະເປັນພຽງການທາງຜ່ານ. ບັນຍາກາດທີ່ມີຊີວິດຊີວາ, ການສົ່ງເສີມທຸລະກິດທ້ອງຖິ່ນ ຈະເຮັດໃຫ້ສວນດອນຈັນເຕັມໄປດ້ວຍສີສັນຂອງອາຫານ, ເຄື່ອງດື່ມ, ເຄື່ອງຫັດຖະກຳ ແລະ ກິດຈະກຳທາງດ້ານວັດທະນະທຳ. ຄວາມຄຶກຄື້ນຈະເກີດຈາກ ພະລັງຂອງການພົບປະສັງສັນ ເຮັດໃຫ້ສະຖານທີ່ແຫ່ງນີ້ມີຊີວິດຕະຫຼອດທັງກາງເວັນ ແລະ ກາງຄືນ. ສວນດອນຈັນບໍ່ເປັນພຽງແຕ່ໂຄງການກໍ່ສ້າງ, ແຕ່ແມ່ນການກໍ່ສ້າງປອດແຫ່ງໃໝ່ ແລະ ສູນກາງທາງສັງຄົມໃນນະຄອນຫຼວງວຽງຈັນ ທີ່ມີການລໍຄອຍດ້ວຍທຳເລທີ່ມີການປ່ຽນແປງ ແລະ ການອອກແບບທີ່ມີຄວາມທັນສະໄໝ, ກາຍເປັນຈຸດເຊັກອິນອັນດັບຕົ້ນໆ ທີ່ໃຜໆກໍຢາກມາຢ້ຽມຢາມໃນນະຄອນຫຼວງວຽງຈັນ.